ເຮົາກໍຊິເປີດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ກໍໄປຮັບມາຈາກພໍ່ແພນ້ອຍນັ້ນແຫຼະພີ່ນ້ອງເນາະ ເພິ່ນ ທີ່ວ່າ ທີ່ເອື້ອຍເພິ່ນຝາກມາເນາະ ກໍຄືກະເປົາພາຍພີ່ນ້ອງ ກະເປົາພາຍມາຈາກຕ່າງປະເທດ ມາຈາກ USA ພີ່ນ້ອງເນາະ. ລາຄາມັນນີ້ກະຢູ່ທີ່ 198 ຫຼຽນພີ່ນ້ອງ ກໍຖືວ່າແພງເດ້ພີ່ນ້ອງ ລາຄາກໍປະມານ 4 ລ້ານກີບພີ່ນ້ອງເນາະ. ກະເປົາໜ່ວຍນີ້ ຖ້າວ່າໃຫ້ບ່າວຈ່ອຍຊື້ ບ່າວຈ່ອຍຄືຊິບໍ່ໄດ້ ຄືຊິ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດພີ່ນ້ອງເນາະ. ກໍສະຫວັດດີພີ່ນ້ອງຝັ່ງໄທ ແລະ ສະບາຍດີພີ່ນ້ອງຝັ່ງລາວເນາະ ມາພົບພໍ້ກັບຊ່ອງບ່າວຈ່ອຍ Channel ອີກແລ້ວພີ່ນ້ອງເນາະ. ມື້ນີ້ທາງບ່າວຈ່ອຍກະຊິມາເວົ້າເລື່ອງ ບໍ່ໄດ້ໄປຫານ້ອງລອຍກະຫຼາຍມື້ພີ່ນ້ອງເນາະ ກະສອງສາມມື້ຕິ ຄາວຽກຄາງານພີ່ນ້ອງເອີຍເນາະ. ກະມີວຽກມີງານນີ້ແຫຼະພີ່ນ້ອງ ກໍບໍ່ໄດ້ລົງໄປພີ່ນ້ອງເນາະ. ຫານ້ອງເພິ່ນກໍຄືວ່າໄກພໍສົມຄວນພີ່ນ້ອງເນາະ ບ້ານເພິ່ນຢູ່ກໍຄົນລະເມືອງ ໂອ້ ຂ້າມໄປສອງເມືອງພຸ້ນພີ່ນ້ອງເນາະ. ທາງບ່າວຈ່ອຍກໍບໍ່ໄດ້ໄປຫາທາງນ້ອງລອຍກໍຫຼາຍມື້ແລ້ວລະ ມື້ນີ້ມີໂອກາດກໍຊິມານັ່ງເວົ້ານັ່ງລົມກັບພໍ່ແມ່ພີ່ນ້ອງ FC ເນາະ. ກໍມີເລື່ອງໜຶ່ງພີ່ນ້ອງເອີຍເນາະ ມີເພິ່ນນີ້ແຫຼະ ທາງບ່າວຈ່ອຍກະມານັ່ງເວົ້າເນາະ ໃຫ້ພໍ່ແມ່ພີ່ນ້ອງ FC ໂອ້ ທາງບ້ານນ້ອງລອຍນີ້ກະຖືວ່າເສັດສິ້ນສົມບູນແລ້ວແຫຼະພີ່ນ້ອງເນາະ ກໍເຫຼືອແຕ່ວ່າຫ້ອງນ້ຳຫ້ອງໃນບ້ານເພິ່ນນັ້ນແຫຼະ ຍັງບໍ່ມີພີ່ນ້ອງເນາະ. ແລ້ວກະເພິ່ນກະເປັນຄົນບະບຳບະເບີນັ້ນແຫຼະ ທາງນ້ອງເພິ່ນກໍໄດ້ເນາະ ພໍ່ແມ່ພີ່ນ້ອງ. ມື້ນີ້ບ່າວຈ່ອຍກະຊິມີຫຍັງມາເຊີໄພພໍ່ແມ່ພີ່ນ້ອງເນາະ ວ່າຊິເປັນຫຍັງ ກະລໍລຸ້ນນຳກັນນັ້ນແຫຼະເນາະ ພໍ່ແມ່ພີ່ນ້ອງ. ກະທາງບ່າວຈ່ອຍນີ້ກະບໍ່ເຄີຍໄດ້ຈັກເທື່ອພີ່ນ້ອງເນາະ ກະຄັ້ງແລກເນາະ ທີ່ບ່າວຈ່ອຍໄດ້ມື້ນີ້ກໍໄດ້ພີ່ນ້ອງ ຊິເປັນຫຍັງລຸ້ນນຳກັນ ພໍ່ແມ່ພີ່ນ້ອງ FC ເນາະ. ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງເນາະ ກໍບໍ່ຂ້າມໂຄສະນາຊ່ອງບ່າວຈ່ອຍເນາະ ພໍ່ແມ່ພີ່ນ້ອງ ພໍໃຫ້ບ່າວຈ່ອຍມີລາຍໄດ້ເລັກໆນ້ອຍໆ ພີ່ນ້ອງເນາະ ກໍພໍໄດ້ແບບ ໄດ້ຄ່ານ້ຳມັນລົດນັ້ນແຫຼະເນາະ. ຄຳວ່າພໍ່ແມ່ພີ່ນ້ອງບໍ່ຂ້າມໂຄສະນາ ກະກົດໄລກົດແຊໃຫ້ແດ່ພີ່ນ້ອງເນາະ. ກະລົງຄລິບໄປກະບໍ່ຄ່ອຍມີຄົນເບິ່ງດອກຊ່ອງບ່າວຈ່ອຍພີ່ນ້ອງ ຄົນເບິ່ງກະໜ້ອຍຫັ້ນນະ ການເບິ່ງການຊົມກະໜ້ອຍ. ໂອ້ຍ ເຮັດແນວໃດເດ້ພີ່ນ້ອງເອີຍ ຊ່ວງນີ້ກະຍອດໄລຍອດວິວກໍບໍ່ຫຼາຍພີ່ນ້ອງເອີຍເນາະ ທາງບ່າວຈ່ອຍນີ້ຍອດວິວກໍບໍ່ຂຶ້ນພີ່ນ້ອງເນາະ. ບໍ່ຮູ້ວ່າພໍ່ແມ່ພີ່ນ້ອງ FC ເບິ່ງຢູ່ບໍ່ ຫຼືວ່າຈັ່ງໃດ ລົງຄລິບໄປກໍສ່ຳຮ້ອຍສ່ຳໝີ່ເດ້ພີ່ນ້ອງ ບໍ່ຮູ້ວ່າພໍ່ແມ່ພີ່ນ້ອງເບິ່ງຫຼືບໍ່ເນາະ ອັນນີ້ບ່າວຈ່ອຍກໍບໍ່ຈັກຄືກັນພີ່ນ້ອງເນາະ. ກໍຢາກຝາກພໍ່ແມ່ພີ່ນ້ອງ FC ກະເບິ່ງຄລິບບ່າວຈ່ອຍແລ້ວກະກົດໄລກົດແຊໃຫ້ແດ່ພີ່ນ້ອງ ເປັນກຳລັງໃຈ ກໍຂໍຂອບບຸນຂອບຄຸນໄວ້ລ່ວງໜ້າພີ່ນ້ອງເນາະ ກະທີ່ວ່າເບິ່ງຊົມບ່າວຈ່ອຍ Channel ເນາະພີ່ນ້ອງ ຝາກເປັນກຳລັງໃຈແດ່ເດີພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຢູ່ບ້ານພີ່ນ້ອງເອີຍ ບໍ່ໄດ້ໄປຖ່າຍຄລິບເນາະ ກໍຖ່າຍຄລິບຕົວເອງໃຫ້ພໍ່ແມ່ພີ່ນ້ອງເບິ່ງ ແລ້ວກໍບ່າວຈ່ອຍກໍໄດ້ຂອງມາຈາກ USA ພີ່ນ້ອງເນາະ ກໍຈາກຜູ້ໃຫຍ່ເພິ່ນເນາະ ທີ່ວ່າເພິ່ນເຮັດ ມີນ້ຳໃຈເນາະ ໃຫ້ບ່າວຈ່ອຍ ກໍຂໍຂອບບຸນຂອບຄຸນນຳເອື້ອຍຈູລີເພິ່ນນັ້ນແຫຼະພີ່ນ້ອງເນາະ ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເນາະ ເພິ່ນກໍໄດ້ຊື້ຂອງມາໃຫ້ບ່າວຈ່ອຍ ກໍ ໂອ້ ບ່າວຈ່ອຍດີໃຈຫຼາຍພີ່ນ້ອງ ກໍດີໃຈບໍ່ເຄີຍໄດ້ພີ່ນ້ອງເອີຍ ກໍໄດ້ມາກໍຕື່ນເຕັ້ນຢູ່ເດ້ພີ່ນ້ອງເອີຍ ດີໃຈ ຄວາມວ່າເຮົາບໍ່ເຄີຍໄດ້ພີ່ນ້ອງ ເຮົາກໍບໍ່ເຄີຍໄດ້ ບໍ່ເຄີຍມີຫັ້ນແຫຼະ ເວົ້າຈັ່ງຊັ້ນເສຍພີ່ນ້ອງເອີຍເນາະ. ທາງບ່າວຈ່ອຍນີ້ກະຢາກຂອບບຸນຂອບຄຸນທາງເອື້ອຍເພິ່ນເນາະ ທີ່ວ່າໄດ້ມີນ້ຳໃຈຊື້ໃຫ້ບ່າວຈ່ອຍ ຄັ້ງນີ້ເນາະ ເປັນຄັ້ງແລກໃນຊີວິດທີ່ບ່າວຈ່ອຍໄດ້ ພໍ່ແມ່ພີ່ນ້ອງ. ໂອ້ ກໍຖືວ່າດີໃຈຫຼາຍນັ້ນແຫຼະພີ່ນ້ອງເນາະ ພີ່ນ້ອງເອີຍເນາະ. ຄືວ່ານັ້ນແຫຼະ ຄົນບໍ່ເຄີຍໄດ້ກະນີ້ແຫຼະ ກະຊິວ່າເປັນຫຍັງ ກະລຸ້ນນຳກັນພໍ່ແມ່ພີ່ນ້ອງ. ຊິເປັນກະເປົາພີ່ນ້ອງ ເຮົາກໍຊິເປີດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ກໍໄປຮັບມາຈາກພໍ່ແພນ້ອຍນັ້ນແຫຼະພີ່ນ້ອງເນາະ ເພິ່ນທີ່ວ່າ ທີ່ເອື້ອຍເພິ່ນຝາກມາເນາະ ກໍຄືກະເປົາພາຍພີ່ນ້ອງ ກະເປົາພາຍມາຈາກຕ່າງປະເທດ ມາຈາກ USA ພີ່ນ້ອງເນາະ. ລາຄາມັນນີ້ກະຢູ່ທີ່ 198 ຫຼຽນພີ່ນ້ອງ ກໍຖືວ່າແພງເດ້ພີ່ນ້ອງ ລາຄາກໍປະມານ 4 ລ້ານກີບພີ່ນ້ອງເນາະ. ກະເປົາໜ່ວຍນີ້ ຖ້າວ່າໃຫ້ບ່າວຈ່ອຍຊື້ ບ່າວຈ່ອຍຄືຊິບໍ່ໄດ້ຊື້ ບໍ່ກ້າຊື້ຫັ້ນນະພີ່ນ້ອງເນາະ. ກະ ໂອ້ ເງິນ 4-5 ລ້ານນີ້ກະເອົາມາໄວ້ຊື້ຢ່າງອື່ນນີ້ກະໄດ້ຫຼາຍຄືກັນໄດ໋ພີ່ນ້ອງເນາະ. ກະຖືວ່າບ່າວຈ່ອຍກະດີໃຈນັ້ນແຫຼະເນາະ ທີ່ວ່າເອື້ອຍເພິ່ນຊື້ມາໃຫ້ ກະຂອບບຸນຂອບຄຸນເພິ່ນຫຼາຍໆພີ່ນ້ອງເນາະ. ກະຫຼືວ່ານີ້ແຫຼະລາຄາມັນພີ່ນ້ອງ 198 ໂດລາພີ່ນ້ອງ ຖ້າເປັນເງິນກີບກໍປະມານ 4 ລ້ານປາຍໆໜ້ອຍໜຶ່ງນັ້ນແຫຼະພີ່ນ້ອງເນາະ. ທາງບ່າວຈ່ອຍກໍດີໃຈເນາະ ໄດ້ກະເປົານີ້ແຫຼະພີ່ນ້ອງ ໄດ້ກະເປົາຄືທີມງານ ແລ້ວກໍໝູ່ເພິ່ນນັ້ນນະເນາະ ທີ່ວ່າຖ່າຍຢູທູບ ກໍຂໍຂອບບຸກຂອບໃຈນຳເອື້ອຍເພິ່ນ. ຖືວ່າບ່າວຈ່ອຍບໍ່ເຄີຍໄດ້ກໍຕື່ນເຕັ້ນເດ້ພີ່ນ້ອງເນາະ ກະເປົາໃໝ່ນີ້ພີ່ນ້ອງ. ໂອ້ ດີໃຈ ຊິພາຍເປັນຢູ່ບໍ່ພີ່ນ້ອງ? ບ່າວຈ່ອຍຢ້ານພາຍບໍ່ເປັນ. ໂອ້ຍ ດີໃຈຫຼາຍພີ່ນ້ອງ ກໍຂໍຂອບບຸນຂອບຄຸນທາງເອື້ອຍຈູລີເດີ ຢູ່ຕ່າງປະເທດ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ມີແຕ່ຄວາມສຸກຄວາມຈະເລີນເດີເອື້ອຍເອີຍ. ເຈົ້າໃຫ້ມານີ້ກະຂໍໃຫ້ກັບຄືນໄປຫາເອື້ອຍພັນເທົ່າລ້ານເທົ່າເນາະ ພີ່ນ້ອງເອີຍ. ນີ້ແຫຼະກໍຖືວ່າຂອບໃຈເພິ່ນຫຼາຍໆ ພີ່ນ້ອງເນາະ ທັງເອື້ອຍຈູລີ. ນີ້ກະເປົາ ໂອ້ ກໍຖືວ່າຂອງນອກພີ່ນ້ອງ ບ່າວຈ່ອຍໄດ້ໃຊ້ຄັ້ງແລກ. ບໍ່ກ້າຢາກໃຊ້ຫັ້ນນະພີ່ນ້ອງ ເພາະວ່າຂອງມາຈາກປະເທດນອກ ບໍ່ເຄີຍໄດ້ຈັກເທື່ອ ເປັນຄັ້ງແລກ. ດີໃຈຫຼາຍພີ່ນ້ອງເອີຍ ຕື່ນເຕັ້ນ. ນີ້ແຫຼະ ທາງເອື້ອຍເພິ່ນກໍຂອບໃຈເອື້ອຍເພິ່ນຫຼາຍໆເນາະ. ກໍຖືວ່າກະເປົານີ້ກໍບ່າວຈ່ອຍກໍຊື້ມາ ກໍລາຄາກໍບໍ່ແພງ ປະມານ 300 ບາດພີ່ນ້ອງ ແຕ່ວ່າກໍຢາກໄດ້ຫັ້ນນະພີ່ນ້ອງ ກໍເລີຍຊື້ ແບບວ່າເຮົາກໍບໍ່ມີ ເຮົາກໍຊື້ມາໃຊ້ກ່ອນເນາະ. ເຮົາກໍບໍ່ຮູ້ດອກວ່າເອື້ອຍເພິ່ນຊິໃຫ້ເຮົາຫຍັງພີ່ນ້ອງ ກໍເພິ່ນໃຫ້ກະເປົາກໍດີໃຈຫຼາຍພີ່ນ້ອງ ຂອບບຸນຂອບຄຸນເອື້ອຍເພິ່ນຫຼາຍໆ ພີ່ນ້ອງເນາະ. ຄືທາງບ່າວຈ່ອຍນີ້ກໍໄດ້ກະເປົານີ້ ໂອ້ຍ ຫົວໃຈນີ້ກໍເຕັ້ນປຸບໆ ບໍ່ໄດ້ຄິດບໍ່ໄດ້ຝັນພີ່ນ້ອງວ່າຊິໄດ້ຄືໝູ່ເພິ່ນເດ້. ບ່າວຈ່ອຍໄດ້ນີ້ກໍດີໃຈ ຂອບໃຈເອື້ອຍເພິ່ນ ຫຼືວ່າຂອບຄຸນເອື້ອຍເພິ່ນຫຼາຍໆ ພີ່ນ້ອງເນາະ. ນີ້ແຫຼະ ມີຫຍັງພີ່ນ້ອງເນາະ ແກະເບິ່ງກັນ ເບິ່ງກ່ອນພີ່ນ້ອງ ກະດາດຈາກ USA ນ້ອງ ກະດາດເດ້ພີ່ນ້ອງ. ແລ້ວບ່າວຈ່ອຍຈົກອອກໃຫ້ພໍ່ແມ່ພີ່ນ້ອງເບິ່ງ. ເອົ້າ ມັນຊິເປັນຫຍັງພີ່ນ້ອງ? ໂອ້ ກະດາດພີ່ນ້ອງ. ແລ້ວກໍຫຍັງອັນນີ້ນະ? ຈົກເບິ່ງກ່ອນພີ່ນ້ອງເອີຍ. ວ້າຍ ຫຍັງອັນນີ້ວະ? ໂອ້ ແນວກັນຊື້ນພີ່ນ້ອງ ບໍ່ໃຫ້ມັນຊື້ນ. ປ້າ ບ່າວຈ່ອຍບໍ່ເຄີຍໄດ້ຈັກເທື່ອພີ່ນ້ອງ. ປ້າ ແມ່ນຫຍັງອັນນີ້? ຫຶ ອີຫຍັງອັນນີ້ນະ? ປ້າ ພີ່ນ້ອງວ່າອີຫຍັງອັນນີ້? ບ່າວຈ່ອຍອ່ານບໍ່ເປັນດອກພີ່ນ້ອງເນາະ ຫຼືວ່າລະຫັດກະເປົາບໍ່ ຫຼືວ່າຈັ່ງໃດພີ່ນ້ອງ ຫຼືວ່າຂອງທີ່ວ່າໃຊ້ນັ້ນແຫຼະພີ່ນ້ອງເນາະ. ຈັກທາງຫົວທາງ ຕີນພີ່ນ້ອງ ລາວໜ້າຈະໄປນັ່ງຫົວຢູ່ດອກ. ນີ້ແຫຼະພີ່ນ້ອງເນາະ ໂອ້ ດີໃຈຫຼາຍພີ່ນ້ອງເນາະ ກໍມີສະໝຸດຂອງມັນ ກະເປົາກໍໄດ້ພີ່ນ້ອງ. ໂທ້ ເນາະ ພໍ່ແມ່ພີ່ນ້ອງ ນີ້ແຫຼະກະເປົາຈາກປະເທດນອກ ບໍ່ເຄີຍໄດ້ຈັກເທື່ອ ຄັ້ງແລກພີ່ນ້ອງ ກໍດີໃຈ ຂອບໃຈເອື້ອຍຫຼາຍໆ ພີ່ນ້ອງເນາະ ທາງເອື້ອຍຈູລີ້ ສວຍເດ້ພີ່ນ້ອງ ສວຍງາມງາມເນາະ ສວຍງາມພີ່ນ້ອງ. ພໍ່ຈ່ອຍດີໃຈ ໄດ້ຂອງຂວັນຈາກເອື້ອຍເພິ່ນເນາະ ເອື້ອຍຈູລີ້ຈັດໃຫ້ຢ່າງໜັກເລີຍພີ່ນ້ອງ ຈັດໃຫ້ພໍ່ຈ່ອຍ. ໂອ້ ກະເປົາ ດີໃຈຫຼາຍພີ່ນ້ອງ ຂອບບຸນຂອບຄຸນເອື້ອຍເພິ່ນເນາະ ເວົ້າຈົນ ຖ້າເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະເອື້ອຍ. ທາງພໍ່ຈ່ອຍກໍໄດ້ກະເປົາກໍດີໃຈຊິໃຊ້ພີ່ນ້ອງ ກະເປົາໜັງຜູ້ໃດພີ່ນ້ອງເນາະ ຈາກ USA ຈາກສະຫະລັດອາເມລິກາພຸ້ນແຫຼະ ຄິດວ່ານະພີ່ນ້ອງເນາະ. ກະເປົາໜັງບໍ່ເຄີຍໄດ້ຈັກເທື່ອ ຄັ້ງແລກທີ່ບ່າວຈ່ອຍໄດ້ ກະຖືວ່າດີໃຈ ຂອບບຸນຂອບຄຸນທາງເອື້ອຍເພິ່ນ. ແລະກະຈົກອອກມາກໍມີແຕ່ກະດາດຈາກປະເທດນອກພີ່ນ້ອງ ກະໄດ້ກະເປົາ ໂອ້ຍ ດີໃຈຫຼາຍພີ່ນ້ອງ ດີໃຈທີ່ບ່າວຈ່ອຍໄດ້ເນາະ. ກະຂໍຂອບບຸນຂອບຄຸນເອື້ອຍເພິ່ນອີກພີ່ນ້ອງເນາະ. ໂອເຄພີ່ນ້ອງເນາະ ທາງບ່າວຈ່ອຍກະໄດ້ກະເປົາມາແລ້ວ ພໍ່ແມ່ພີ່ນ້ອງ ກໍຂອບໃຈທາງເອື້ອຍ ແລະ ຂອບໃຈທາງພໍ່ແພດເນາະ ທີ່ວ່າເພິ່ນໄດ້ມາມອບກະເປົາໃຫ້ບ່າວຈ່ອຍ ເພາະວ່າທາງເອື້ອຍເພິ່ນເຫັນບ່າວຈ່ອຍບໍ່ໄດ້ນຳໝູ່ ກະເລີຍບ່າວຈ່ອຍກະໄດ້ ກະດີໃຈພີ່ນ້ອງ ຕື່ນເຕັ້ນຢູ່ເດ້ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ທາງບ່າວຈ່ອຍກະຊິຂໍຈົບຄລິບໄວ້ກ່ອນ ພໍ່ແມ່ພີ່ນ້ອງເນາະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ. ຖ້າຝາກເປັນກຳລັງໃຈໃຫ້ບ່າວຈ່ອຍແດ່ເດີ ພໍ່ແມ່ພີ່ນ້ອງ ບໍ່ວ່າຢູ່ໃກ້ຢູ່ໄກ ຢູ່ໄທ ຢູ່ລາວ ຫຼືຢູ່ຕ່າງປະເທດກໍແລ້ວແຕ່ພີ່ນ້ອງເນາະ ເປັນກຳລັງໃຈ ກໍບໍ່ຂ້າມໂຄສະນາ ຝາກກົດໄລກົດແຊ ກົດຕິດຕາມເນາະ ໃຫ້ກຳລັງໃຈບ່າວຈ່ອຍເລື້ອຍມາ ກະຂໍຂອບອົກຂອບໃຈ ຂອບຄຸນຫຼາຍໆ ພີ່ນ້ອງເນາະ. ກະສຸດທ້າຍກະຊິຂໍຂອບໃຈຂອບຄຸນເອື້ອຍເພິ່ນພີ່ນ້ອງເນາະ. ຂໍຂອບອົກຂອບໃຈເດີເອື້ອຍຈູລີ້ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເອື້ອຍເດີ. ມີແຕ່ຄວາມສຸກຄວາມຈະເລີນ ຄິດຈັ່ງໃດຂໍໃຫ້ໄດ້ສິ່ງນັ້ນສົມມາດປາດຖະໜາ ເຊິ່ງທຸກປະການທີ່ເອື້ອຍຄິດເນາະ ເອື້ອຍໃຫ້ນ້ອງມາມື້ນີ້ກໍໃຫ້ກັບຄືນໄປຫາເອື້ອຍຄືເກົ່າເນາະ ໃຫ້ຫຼາຍກວ່າເກົ່າພີ່ນ້ອງເນາະ ກັບໄປຫາເພິ່ນ ບຸນຮັກສາເທວະດາຄຸ້ມຄອງເດີເອື້ອຍເດີ ມີແຕ່ຄວາມສຸກຄວາມຈະເລີນ ໃນໜ້າທີ່ການງານ ເຮັດຫຍັງຂໍໃຫ້ຮຸ່ງໃຫ້ເຮືອງຂຶ້ນໄປເລື້ອຍໆ ເອື້ອຍ. ບຸນຮັກສາເທວະດາຄຸ້ມຄອງເດີເດີ ສາທຸ. ໂອເຄ ພີ່ນ້ອງເອີຍເນາະ ທາງບ່າວຈ່ອຍກະຂອບບຸນຂອບຄຸນທາງເອື້ອຍເພິ່ນ ກະຖືວ່ານ້ຳໃຈທີ່ເອື້ອຍເພິ່ນເຫັນເນາະ ນ້ຳໃຈຂອງເອື້ອຍເພິ່ນທີ່ໄດ້ຊື້ມາໃຫ້ບ່າວຈ່ອຍ ບ່າວຈ່ອຍກໍດີໃຈພີ່ນ້ອງເນາະ ກໍຂອບໃຈເອື້ອຍເພິ່ນຫຼາຍໆ. ພີ່ນ້ອງ ຄລິບນີ້ບ່າວຈ່ອຍຂໍຈົບຄລິບລົງພຽງເທົ່ານີ້ເດີ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງ. ໄດ້ກະເປົາໃໝ່ພີ່ນ້ອງເອີຍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ແລະ ໝູ່ເພິ່ນ.